ຂໍອະນຸຍາດ FC ເນາະ ວ່າຫຼາຍມື້ແລ້ວບໍ່ໄດ້ລົງຄລິບເນາະ ວ່າມື້ນີ້ເຮົາຊິມາແນະນຳ ເປັນແນວທາງເນາະ ສຳລັບມືໃໝ່ເນາະ ວ່າຜູ້ທີ່ວ່າເຄີຍຊົມໃຊ້ ທີ່ວ່າເຄີຍຮູ້ກ່ຽວກັບລະບົບຕ່າງໆມາແລ້ວກະເລື່ອນຜ່ານເນາະ. ອັນນີ້ເຮົາແນະນຳສຳລັບຜູ້ທີ່ວ່າບໍ່ທັນມີປະສົບການເນາະ ຫຼືວ່າຍັງບໍ່ທັນຮູ້ກ່ຽວກັບລະບົບຂອງມັນເນາະ ວ່າໂຕນີ້ເປັນ C2 ເນາະ C2 ຈະປະມານນີ້ເນາະ. ແລ້ວກໍໂຕນີ້ເປັນໂຕປັບຄວາມແຮງເນາະ ຫຼືວ່າເປັນໂຕບລັອກດອກວາວ ຫຼືວ່າມັກແຮງມັກຄ່ອຍ ແມ່ນເຮົາສາມາດປັບເອົາຢູ່ນີ້ເນາະ. ຫຼືວ່າຝັກຕໍ່ກັບ C2 ແມ່ນໃຊ້ລະບົບດຽວກັນເດີ ເຮັດຄືກັນເດີເນາະ ຢູ່ນີ້ເນາະ. ແຕ່ວ່າແຕ່ກ່ອນແມ່ນຈະເປັນຝາປິດ ມັນຈະເປັນຝາປິດດັນໂຕດັນສະປຣິງດອກວາວຫັ້ນເນາະ ມັກແຮງມັກຄ່ອຍເຮົາຫັນຝາປິດ ແຕ່ວ່າໂຕນີ້ມັນບໍ່ເປັນຝາປິດຄືແຕ່ເກົ່າເນາະ. ໂຕນີ້ມັນຈະເປັນອັນນີ້ ມັນຈະເປັນນັອດຄືກັບ C2 ເລີຍເນາະ. ໂຕນີ້ນັອດໂຕນີ້ກໍຄືກັນເນາະ ໃຊ້ລະບົບຄືກັນເນາະ ຕ່າງແຕ່ວ່າ C2 ຈະນ້ອຍກວ່າຝັກຕໍ່ນີ້ໜ້ອຍໜຶ່ງເນາະ. ຢູ່ຂ້າງໃນຄືກັນເນາະ ໂຕບາດອກວາວຫັ້ນນະ ມັນກໍຄືກັນເລີຍເນາະ. ເຮົາປະກອບໄວ້ເບິດແລ້ວເນາະ ໂຕທີ່ວ່າຍັງນັ້ນ ບໍ່ນັ້ນ ມື້ໜ້າເຮົາຊິໃຫ້ເບິ່ງເນາະ ກ່ຽວກັບໂຕທີ່ວ່າບາໂຕດອກວາວນີ້ເນາະ ມັນຈະບໍ່ມີບູດ ບໍ່ໃສ່ບູດເນາະ ບໍ່ໃສ່ບູດທອງຫັ້ນນະ. ຖ້າຜ່ານມາໃສ່ບູດທອງນັ້ນ ມັກເຈີບັນຫານຳບາງກະບອກບາງຊຸດເນາະ ເວລາຍິງໃສ່ໄປດົນແລ້ວບູດທອງມັກຫ້ອຍເນາະ. ຫຼາຍໆຄົນກໍໄດ້ເອົາກາວຫຍັງຢອດໃສ່ແລ້ວກໍຫັນອັດ ແຕ່ວ່າໂຕນີ້ຈະແກ້ບັນຫາໂຕນັ້ນເນາະ ຄືວ່າຈະເອົາລົບໂຕນັ້ນອອກ ບໍ່ໃສ່ເນາະ ແຕ່ວ່າຮັບປະກັນໃຊ້ດີເນາະ. ແລ້ວກໍບາກັບລົມກໍບໍ່ຄ່ອຍຮົ່ວເນາະ ແຕ່ວ່າໂຕເກົ່າເນາະ ໂຕເຮັດແບບເກົ່ານັ້ນ ລົມມັນຈະມັກຮົ່ວເນາະ ລົມສ່ວນໃຫຍ່ລົມຈະມັກອອກໄປແລ້ວເນາະ ລົມອອກໄປແລ້ວກໍມັນຈະອອກຢູ່ບ່ອນບາໂຕຮັບດອກວາວນີ້ນະ ມັນຈະເປັນບາ ມັນຈະເປັນອັນນັ້ນຢູ່ ມັນຈະມັກອອກໂຕນັ້ນເນາະ ແຕ່ວ່າໂຕນີ້ແກ້ບັນຫານັ້ນເນາະ. ແລ້ວກໍລູກຄ້າຫຼາຍໆຄົນຖາມເນາະ ວ່າຢາກໄດ້ຝັກຕໍ່ປີ 2026 ອັນນັ້ນນີ້ ຝັກຕໍ່ບໍ່ມີດອກເນາະ ປີ 2026 ນະ ໂຕເກົ່າເດີເນາະ ມີແຕ່ເຮົາຊິເວົ້າແນວນີ້ເນາະ ມັນບໍ່ມີ ເຂົາຊິມາເຮັດປີຕໍ່ປີອອກມານະ ຊຸດເຟຣມມັນນະ ຄືລາວທຸກຢ່າງມັນຄືເກົ່າເດີ ເວົ້າເລື່ອງຮູບຮອຍຮູບຊົງຕ່າງໆ ແມ່ນຫຍັງຄືເກົ່າເນາະ. ແລ້ວບາງຄົນວ່າຂຽນໜັງສືນີ້ປີນັ້ນປີນີ້ນະ ຮິມນີ້ນັ້ນ ຮິມຈັ່ງໃດກໍໄດ້ເນາະ ຮິມຫຍັງໃສ່ກໍໄດ້ ເຮົາຂຽນປີ 2030 ຂຽນເທົ່າໃດກໍໄດ້ເນາະ. ອັນນີ້ເຮົາກໍເວົ້າຄວາມຈິງຕໍ່ກັນຫັ້ນແຫຼະ ວ່າຊຸດເຟຣມມັນໂຕເກົ່າຫັ້ນເນາະ ເປັນປີ 2025 ຫັ້ນແຫຼະ ບໍ່ມີໃຫ້ອອກຊິມາຜະລິດອອກມາປີຕໍ່ປີ ທີ່ວ່າເຮັດແບບໃໝ່ອອກມາເລື້ອຍໆນະ ມັນບໍ່ມີນະ ແບບກັບແບບເກົ່າຫັ້ນແຫຼະ. ເວລາເຂົາຜະລິດ ເຂົາຂາຍເບິດແລ້ວ ເຂົາກໍຜະລິດອອກມາ ເຂົາກໍຜະລິດອອກມາແບບນັ້ນເນາະ ແຕ່ແບບຮູບຊົງທຸກຢ່າງແມ່ນຄືເກົ່າເນາະ ຫຸ່ນຮອຍທຸກຢ່າງຄືເກົ່າເນາະ ຈະບໍ່ມີຫຍັງປ່ຽນແປງເນາະ. ຈຸດທີ່ວ່າປ່ຽນແປງກໍຄືເຮົາວ່າຫັ້ນເນາະ ປ່ຽນແປງໂຕນີ້ ແປງໂຕຝາປິດອັນດອກວາວນະ ແລ້ວກໍປ່ຽນໂຕນີ້ຢູ່ໃນນີ້ ຈຸດທີ່ວ່າແກ້ນີ້ນະ ແກ້ກໍບໍ່ແມ່ນແກ້ 2026 ແມ່ນແກ້ມາແຕ່ທ້າຍປີ 2025 ເນາະ ແກ້ໄຂໂຕນີ້ເນາະ ປ່ຽນໂຕນີ້ໃໝ່ນະ ຈະເປັນແນວນັ້ນເນາະ. ແລ້ວຫຼາຍຄົນກໍຖາມວ່າ C2 ກັບຝັກຕໍ່ມັນເປັນແນວໃດ ແຕ່ວ່າລະບົບການທຳງານມັນກໍຄ້າຍໆກັນເນາະ ທີ່ວ່າຫ້ອງລົມເນາະ ທີ່ວ່າຫ້ອງລົມກໍຕິດຊຸດເຟຣມຄືກັນເນາະ ມັນຈະບໍ່ຄືພວກ K2 M4 ພວກນັ້ນເນາະ ພວກນັ້ນຫ້ອງລົມມັນຈະໄດ້ໃສ່ວາວແຊດທັນເສີມໃສ່ເນາະ. ຈຸດອ່ອນເນາະຂອງການໃສ່ວາວແຊດທັນຫັ້ນເນາະ ມັນຈະມີບ່ອນທີ່ວ່າລົມອອກໄດ້ຫຼາຍຈຸດເນາະ ແຕ່ວ່າໂຕນີ້ມັນຈະບໍ່ມີວາວແຊດທັນ ມັນລົມເນາະ ສົມມຸດວ່າລົມອອກທາງເນາະ ລົມອອກທາງມາ ຜ່ານແລັກເນາະ ມັນກໍເຂົ້າ ມັນຫ້ອງລົມນີ້ ມັນກໍຂຶ້ນເລົາເລີຍເນາະ ມັນຈະອອກເລົາເລີຍ. ເວລາຄ້ອນຕີດອກວາວ ຕີປັບ ມັນຈະອອກເລົາເລີຍເນາະ ຄືກັບ M4 K2 ນັ້ນ ເວລາຕີປັບ ມັນຈະມີແກນວາວແຊດທັນອັນສຽບໃສ່ຊຸດເຟຣມຫັ້ນນະ ສ່ວນໃຫຍ່ລົມມັນມັກຈະອອກນີ້ແຫຼະ ອອກໂຕແກນໂຕນີ້ແຫຼະເນາະ ມັນມີແນວນັ້ນເນາະ ຈຸດຕ່າງລະບົບການທຳງານເນາະ ຄື C2 ຝັກຕໍ່ ເຮັກຕິໂກ ນະ ຮອບ A ເນາະ ລະບົບມັນຈະຄ້າຍໆລັກສະນະດຽວກັນເລີຍເນາະ ມັນຈະທຳງານຄືກັນເນາະ ເວລາລົມອອກເຂົ້າຫ້ອງລົມອອກເລົາເລີຍ ມັນຈະບໍ່ມີບ່ອນຮົ່ວເນາະ ຄັນວ່າເຮົາແກ້ວ່າໂຕນີ້ຫັ້ນນະ ແລ້ວກໍໂຕນີ້ຄືກັນ ມັນນັອດໂຕນີ້ນະ ນັອດໂຕນີ້ນະ ລູກຄ້າບາງຄົນຄັນເຮົາເອົາໄປແລ້ວ ສົມມຸດຍິງເນາະ ເອົາຫ້າງຍິງແລ້ວ ເອົາໝໍ້ຫຍັງອອກແລ້ວ ລອງເອົາມືມຸມນີ້ເບິ່ງເນາະ ເອົາມືອັດໄວ້ເບິ່ງ ແລ້ວຍິງເບິ່ງເນາະ ລົມມັນຕີອອກມືບໍ່ເນາະ. ກໍລະນີລົມມັນຕີມືເນາະ ໃຫ້ເອົາ ເຕັບ ຂຽນກຽວຫົວນ້ຳຫັ້ນນະເນາະ ເຕັບຫົວນ້ຳ ຄືເຮົາໃສ່ນີ້ນະເນາະ ຂຽນນັອດນີ້ເນາະ ນີ້ເຮົາຂຽນຢູ່ນີ້ເດ້ ມັນມີນັອດໂຕອັດເຂົ້ານີ້ ຈັບເຫຼົານີ້ນະ ເຮົາເອົາເຕັບໂຕນັ້ນຂຽນນັອດນັ້ນ ແລ້ວກະຫັນອັດເຂົ້າ ລົມຈະບໍ່ອອກນີ້ເນາະ ຄັນລົມບໍ່ອອກມັນກະສະຫຽນຂຶ້ນເນາະ ລົມບໍ່ມີບ່ອນຮົ່ວ ມັນຍິງບໍ່ໄດ້ ມັນອອກເຫຼົາເລີຍ ອອກເຫຼົາເລີຍ ມັນກະສະຫຽນຂຶ້ນ ເວົ້າເລື່ອງປືນ ຄັນເວລາເຮົາບໍ່ແກ້ດີເນາະ ຍິງມັນກະອອກຫົວນັອດນີ້ແດ່ເນາະ ມັນຕີອອກອັນນ່າ ບ່ອນເຂັມບ່ອນລູກນີ້ແດ່ ຕີອອກໂອລິງເຫຼົາແດ່ ອອກຫຼາຍໆຈຸດໄປ ມັນກະດຣອບລົງ ເວົ້າເລື່ອງຄວາມແຮງລົມມັນກະຄ່ອຍລົງ ຄັນເຮົາແກ້ໂອລິງເຫຼົາໃຫ້ມັນແໜ້ນ ບໍ່ໃຫ້ລົມຮົ່ວ ນັອດໂຕນີ້ກະແກ້ບໍ່ໃຫ້ລົມຮົ່ວ ເຮົາແກ້ບໍ່ໃຫ້ລົມອອກ ປືນຈະແມ່ນ ມັນຈະສະຫຽນ ມັນຈະປະມານນັ້ນເນາະ ແຕ່ວ່າໂຕນີ້ກະປະກອບຕາມລູກຄ້າສັ່ງ ໂຕນີ້ແມ່ນກຽມຈັດສົ່ງໃຫ້ລູກຄ້າຕ່າງແຂວງ ຫຼືວ່າໃສ່ກ້ອງເວດຮັນເຕີ ໃສ່ແລັກ 16 ແວ່ນ ໃສ່ຖັງຄາບອນເນາະ ກະໃສ່ເກັບສຽງ FR5 ເນາະ ຫຼືວ່າເອົາອັນນ່າ ຫາຖັງພ້ອມເນາະ ຫາຖັງຂອງ FR5 ຂອງຟັກຕໍ ຂອງອັນນ່າ ຮອບເອ 42 ມັນຍັງເຮົາມີເດີເນາະ ແຕ່ວ່າບາງເຈົ້າສ່ວນໃຫຍ່ເຂົາຈະບໍ່ຄ່ອຍມີເນາະ ອັນນີ້ເຮົາສັ່ງເຮັດມາໃສ່ສະເພາະເນາະ ເພາະວ່າເກັບສຽງ FR5 ມັນຂອບມັນຈະໃຫຍ່ເນາະ ມັນເປັນຂອບ 30 ເນາະ ເພາະວ່າສ່ວນໃຫຍ່ອັນພໍ່ຄ້າເພິ່ນສົ່ງຢູ່ ກະສ່ວນໃຫຍ່ກະມີແຕ່ອັນນ່າ ເພິ່ນຈະມັກນິຍົມໃສ່ອັນນ່າເກັມເຕັກເນາະ ໂຕ FR5 ນີ້ມັນຈະບໍ່ຄ່ອຍນັ້ນເນາະ ບໍ່ຄ່ອຍມີ ມັນຈະບໍ່ຄ່ອຍນັ້ນ ລາຄາເກັບສຽງມັນກະສູງແດ່ ມາປະກອບໃສ່ປືນມັນກະຕົກລາຄາສູງເນາະ ສ່ຳໃດສ່ຳໜຶ່ງກະລູກຄ້າກະບໍ່ຄ່ອຍເອົາ ແຕ່ວ່າເກັມເຕັກນີ້ມັນກະລາຄາເອົາຍ່ອມເຍົາເນາະ ມັນກະໃຊ້ດີເນາະ ແລ້ວໂຕນີ້ແມ່ນປະກອບໃສ່ແລັກ 24 ເນາະ ໂຕນີ້ໃສ່ 24 ແວ່ນ ກະຖັງຄາບອນຄືກັນ ແຕ່ວ່າຕ່າງ ແຕ່ວ່າເກັບສຽງໂຕນີ້ເປັນເກັບສຽງເກັມເຕັກເນາະ ກ້ອງກະເວດຮັນເຕີຄືກັນ ຄັນໃສ່ແລັກ 16 ຫຼືວ່າ 24 ແມ່ນລາຄາດຽວກັນນະ ຄັນວ່າແລັກ 16 ແວ່ນ ຫຼືວ່າ 24 ແວ່ນ ຄັນໃສ່ເກັບສຽງ FR5 ແມ່ນ 14 ລ້ານເນາະ ເຮົາຈະສົ່ງຢູ່ 14 ລ້ານ ຄັນໃສ່ເກັບສຽງເກັມເຕັກເນາະ ແລັກ 16 ແວ່ນ ຫຼືວ່າ 24 ແວ່ນ ແມ່ນເຮົາຈະຂາຍຢູ່ 13 ລ້ານເນາະ ຄັນໃສ່ອັນນ່າ ແລັກ 8 ແວ່ນເນາະ ເກັບສຽງເກັມເຕັກແມ່ນ 12 ລ້ານເນາະ ເຮົາຈະແຈ້ງລາຄາແນວນັ້ນນະ ແຕ່ວ່າອັນອື່ນແມ່ນຄືກັນເບິດເນາະ ຄືລະບົບຊຸດເຟຣມ ໂອລັອກ ໂອລິງ ມັນຍັງແມ່ນອັບໃສ່ໂຕດີເບິດແລ້ວ ເປັນດອກປອກດອກວາວ ມັນຍັງອັບໂຕດີເບິດແລ້ວ ຈຸດທີ່ວ່າລາຄາມັນຕ່າງ ກະຕ່າງຍ້ອນແລັກ ແລ້ວກະເກັບສຽງເທົ່ານັ້ນນະ ແຕ່ວ່າຂ້າງໃນແມ່ນຄືກັນເນາະ ມີແຕ່ແຈ້ງໃຫ້ເຮົາຮູ້ແນວນັ້ນ ໂຕນີ້ 14 ເນາະ ໃສ່ເກັບສຽງ FR5 ເນາະ ໂຕນີ້ 13 ເນາະ ໃສ່ເກັບສຽງເກັມເຕັກເນາະ ໂຕນີ້ 42 ໂຕນີ້ໃສ່ກ້ອງມາໂຄ ໃສ່ເຫຼົາ 40 ເຊັນ ໂຕນີ້ໃສ່ເກັບສຽງເກັມເຕັກເນາະ ນີ້ກະປະກອບຕາມລູກຄ້າສັ່ງ ໂຕນີ້ແມ່ນ 14 ລ້ານ 5 ແສນກີບເນາະ ໂຕນີ້ 42 ໂຕນີ້ ແຕ່ວ່າ 42 ນີ້ຍອມຮັບວ່າໃຊ້ດີເນາະ ລູກຄ້າຫຼາຍຄົນເອົາໄປໃຊ້ກະຊິຮູ້ເນາະ ໃຊ້ດີ ຍິງດີເນາະ ຍອມຮັບໃຊ້ດີ ແລ້ວກະງາມເນາະ ທັນສະໄໝຂຶ້ນໜ້ອຍໜຶ່ງເນາະ ຈຸດຕ່າງເນາະ ຄືເຮົາເວົ້າໄປເບື້ອງຕົ້ນຫັ້ນເນາະ ໂຕຟັກຕໍເນາະ ຄັນເຮົາຢາກປັບອັນນ່າຄວາມແຮງເນາະ ແມ່ນເຮົາໄດ້ພາພາຍເຂົາເນາະ ແລ້ວກະມັນມີນັອດຫົກຫຼ່ຽມຢູ່ນີ້ເນາະ ຫັນເຂົ້າ ຄັນຢາກໃຫ້ມັນແຮງເນາະ ຫັນນັອດສະປຣິງ ດັນສະປຣິງຄອນນີ້ເຂົ້າເນາະ ໝາຍນັອດໂຕນີ້ອອກ ໝາຍນັອດໂຕດັນສະປຣິງ ຫຼືວ່າໝາຍໂຕນີ້ອອກ ປືນຈະແຮງຂຶ້ນ ແຕ່ວ່າມັນກະປ່ຽງລົມຂຶ້ນ ຄັນຢາກໃຫ້ມັນປະຢັດເນາະ ຫັນໂຕນີ້ເຂົ້າ ໝາຍໂຕນີ້ອອກ ມັນຈະປະຢັດລົມເນາະ ປະມານນັ້ນເນາະ ຄັນເຮົາຍິງນອກນ້ອຍເນາະ ຍິງຮອກນອກຮ້ອນນີ້ ເຮົາກະບໍ່ຈຳເປັນຕ້ອງໃຊ້ແຮງຫຼາຍ ຢາກປະຢັດລົມກະຫັນໂຕນີ້ເຂົ້າ ໝາຍໂຕນີ້ອອກ ກະຍັງລອງຍິງເບິ່ງເນາະ ຄັນເຮົາອັນນ່າ ປ່ອຍລົມຄ່ອຍຫຼາຍ ມັນກະກຸມມັນຈະບໍ່ຢາກດີ ຍິງໄກໄດ້ທັງກຸມມັນຈະບໍ່ຢາກດີ ຕ້ອງປ່ອຍໃຫ້ມັນສົມສ່ວນເນາະ ແລ້ວກະເບິ່ງລູກມັນຫັ້ນ ລູກມັນໜັກສ່ຳໃດເນາະ ຄັນວ່າມັນຍິງແລ້ວມັນບໍ່ກຸມ ກະລອງປັບໂຕນີ້ເນາະ ລອງປັບເທື່ອລະໜ້ອຍເນາະ ຫັນເນາະ ສົມມຸດມັນຄ່ອຍເນາະ ກະຫັນອອກເທື່ອລະຮອບ ສອງຮອບ ຫັນອອກສອງຮອບ ແລ້ວກະຍິງເບິ່ງ ຄັນມັນບໍ່ກຸມກະຫັນອອກ ຖືວ່າລອງຈູນລົມໃຫ້ມັນບາລານກັນເນາະ ຄັນມັນລົມບໍ່ບາລານ ເຮົາເອົາໄປແລ້ວຍິງເລີຍນີ້ ໜ້ອຍນັກນະ ປືນມັນຈະບໍ່ຄ່ອຍກຸມເນາະ ເຮົາຕ້ອງໄດ້ປັບ ເຮົາຕ້ອງໄດ້ຈູນ ແບບລູກກັບວ່າລົມນີ້ມັນຕ້ອງສົມສ່ວນກັນ ມັນຈຶ່ງກຸມເນາະ ຄັນວ່າລູກໜັກ ປ່ອຍລົມຄ່ອຍ ມັນກະບໍ່ໄດ້ ຄັນວ່າລູກເບົາ ປ່ອຍລົມແຮງ ມັນກະບໍ່ໄດ້ເນາະ ເຮົາຕ້ອງໄດ້ຈູນລົມໃຫ້ມັນສົມສ່ວນກັນເນາະ ມີແຕ່ລູກຄ້າທ່ານໃດທີ່ວ່າເອົາໄປແລ້ວປືນມັນບໍ່ກຸມຫັ້ນນະ ລອງເຮັດຄືເຮົາວ່ານີ້ເບິ່ງ ຄ່ອຍປັບໂຕນີ້ເນາະ ປັບເທື່ອລະໜ້ອຍ ມັນໄດ້ເດ້ ເອົາຈົນກວ່າມັນພໍໃຈເນາະ ແລ້ວໂຕນີ້ຄືກັນເນາະ ໂຕນີ້ລະບົບຂອງ 42 ນີ້ມັນຈະສະດວກຢູ່ບ່ອນນີ້ເນາະ ເວລາເຮົາຢາກຍິງແຮງ ເຮົາຫັນຢູ່ນີ້ເລີຍເນາະ ປັບເອົາໂຕນີ້ເລີຍ ຫັນນີ້ເລີຍ ມັກແຮງກະຫັນເຂົ້າ ມັກຄ່ອຍຫັນເນາະ ມັນຈະປັບຢູ່ນີ້ເລີຍ ໂຕອັນນ່າສະປຣິງຄອນເນາະ ແລ້ວກະໂຕນີ້ກະເຮັດຄືກັບວ່າຟັກຕໍນີ້ນະ ໂຕນີ້ນະ ຫັນນັອດໂຕນີ້ອອກ ແລ້ວກະຫັນ ມັນມີນັອດຢູ່ໃນກະຫັນ ປັບໄປຕາມນັ້ນເນາະ ປະມານນີ້ເນາະ ຄັນວ່າທ່ານໃດທີ່ວ່າຕ້ອງການຢາກໃຫ້ເຮົາເຮັດຄລິບອະທິບາຍຫຍັງໃຫ້ ກໍຄອມເມັນມາເນາະ ເຮົາຊິແນະນຳເນາະ. ແຕ່ວ່າເຄື່ອງດຽວນີ້ຍັງບໍ່ຫຼາຍເດີ້ ພາກຕໍ່ນີ້ກໍຍັງຢູ່ຫົກ ຍັງເຈັດຊຸດເນາະ ແຕ່ວ່າໃກ້ໝົດ. C2 ນີ້ກໍຍັງຫ້າ ຫົກຊຸດ ຫ້າຊຸດເນາະ ຍັງຫ້າຊຸດ ປະມານນັ້ນເນາະ ເຄື່ອງ. ແຕ່ວ່າໂຕອັນຂອບ A ແຕ່ວ່າເຄື່ອງຂອງເຮົານີ້ເນາະ ອັນນີ້ເນາະ ເຮົາຈະນັ້ນເນາະ ເຄື່ອງຂອງເຮົາເນາະ ຫຼາຍຄົນກໍເວົ້າຖາມຕະຫຼອດເນາະ ເຄື່ອງຂອງເຮົາຈະບໍ່ມີໂຕອັນຂາກ້ອງ 11 ມິນເດີ້ເນາະ ເຄື່ອງເຮົາ ໂຕຂາກ້ອງຂອງເຮົາມັນເປັນຂາ 21 ມິນທັງໝົດເດີ້ ໂຕຂາ 11 ມິນເນາະ ແຕ່ວ່າຮ້ານເຮົາແມ່ນບໍ່ມີເນາະ ປະມານນັ້ນເນາະ. ຂອບໃຈ.